ມາອີກແລ້ວ. ມື້ນີ້ເຮົາກໍໄປໄດ້ຫອຍເຊີຣີມາ, ມັນມີຂາຍເປັນແບບແຊ່ແຂງ, ພໍດີຄິດຢາກກ້ອຍຫອຍ ກໍເລີຍຈັດມາເລີຍ. ລ້າງນ້ຳ, ເອົາຫອຍລົງໄປຕົ້ມກັບຫົວສີໄຄ, ຮາກຜັກຊີ, ຮາກຜັກແພວ, ລ້າງຜັກ. ຢູ່ຮ້ານຈີນແທບຈະມີເບິດຜັກເອເຊຍ, ຜັກແພວ, ຫອມລາບ, ຫອມປ້ອມ, ຫອມບົວແດງ, ຫອມບົວໃບ. ຫຼັງຈາກຫອຍສຸກແລ້ວ ເຮົາກໍປຸງ, ລ້າງນ້ຳໃຫ້ສະອາດ. ຫອຍຖົງໜຶ່ງປະມານ 5 ດອນ, ປະມານ 80 ປາຍພັນກີບ, ໄດ້ປະມານເທົ່ານີ້ແຫຼະ. ຫຼັງຈາກນັ້ນເຮົາກໍມາຊອຍຫອຍໃຫ້ເປັນຕ່ອນພໍດີຄຳ, ປອກໝາກແຕງໄວ້ກັບ ແລ້ວມາຊອຍອົງປະກອບຕ່າງໆ, ມີໝາກຖົ່ວ, ຊອກເຫັນແລ້ວເດີ ໝາກຖົ່ວຝັກຍາວ, ຫອມບົວແດງ, ຊອຍຜັກແພວ, ຫອມບົວໃບ, ມີຜັກອີ່ຫຍັງກໍເອົາມາໃສ່ ໃສ່ໝົດໂລດ. ແລ້ວກໍເອົາສ່ວນປະສົມຕ່າງໆ ພ້ອມກັບຫອຍລວກທີ່ເຮົາຊອຍໄວ້ ເອົາມາຄຸກເຄົ້າເຂົ້າກັນ, ປຸງລົດດ້ວຍໝາກເຜັດ, ແປ້ງນົວ, ເຂົ້າຂົ້ວ, ປາແດກ, ໃສ່ຈັກໜ້ອຍໜຶ່ງກ່ອນ, ຊິມເບິ່ງກ່ອນ, ຖ້າບໍ່ພໍດີແລ້ວຈຶ່ງໃສ່ໃໝ່. ໂອ້ ລືມໝາກເຜັດດິບໄດ້ຈັ່ງໃດ? ຊອຍໝາກເຜັດດິບໃສ່ຕື່ມ. ແລະທີ່ຂາດບໍ່ໄດ້ກໍຄືໝາກນາວ. ໝາກນາວຂຽວຢູ່ນີ້ມັນແພງໆ, ໜ່ວຍລະ 2-3 ດອນ. ອັນທີ່ຖືກແມ່ນໝາກເລມອນ, ແຕ່ລົດຊາດກໍຈະບໍ່ສົ້ມປານໃດ. ເດັດຜັກຫອມລາບ ຫຼືວ່າໃບມິ້ນ ໃສ່ລົງຕື່ມ. ໃບມັນງາມໆຢູ່ນີ້. ແລ້ວກະໂຄເລໂຄລີ ໂຄເລໂຄລີໃຫ້ເຂົ້າກັນ ແລ້ວກະຊີມເບິ່ງ ພໍອັນໃດກະຕື່ມໃສ່ ປຸງລົດຕາມໃຈມັກ. ແລ້ວໆ ສຳລັບກ້ອຍຫອຍບ້ານນາຂອງເຮົາມື້ນີ້. ມື້ນີ້ມື້ຈະແພັກໃສ່ກ່ອງໄປກິນຊຸມກັນຢູ່ບ່ອນເຮັດວຽກ. ແລ້ວໆ ເປັນຕາແຊບບໍ່?